ມ່ພີ່ນ້ອງ. ແນ່ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າມື້ນີ້ເຮົາກໍພາເມຍເຂົ້າໄຮ່ ເພາະວ່າໄຮ່ຂອງເຮົາ ອັນຫຍ້າເຮົາເສຍຫຍ້າຍັງບໍ່ທັນແລ້ວທຸກຄົນ. ມື້ນີ້ກໍຊິໄປດຳເນີນຕໍ່ເນາະ. ໄປທຸກຄົນໄປເບິ່ງໄປຊົມບັນຍາກາດໃນໄຮ່ ການດຳລົງຊີວິດ ຫຼືວ່າວິຖີຊີວິດຢູ່ຊົນນະບົດ ຢູ່ບົນດອຍທຸກຄົນເອີຍ. ຢູ່ນີ້ກໍມີຄົນບ້ານກຳລັງເສຍຫຍ້າໄຮ່. ໄຮ່ເຮົາກໍຊິໄດ້ຂຶ້ນເທິງພຸ້ນແຫຼະ. ໂອ້ ໄຮ່ໂຕສຸດພູເລີຍ. ພໍດີຮອດກະຕົບໄຮ່. ຫຼັງຈາກຊິໄວ້ເຄື່ອງຂອງແລ້ວ ແລ້ວກໍຊິອອກໄປເສຍຫຍ້າ. ຕອນນີ້ກໍບໍ່ໄດ້ເຂົ້າປ່າ ເພາະວ່າເຮົາກໍອາການບໍ່ຄ່ອຍສະບາຍປານໃດ ເພາະວ່າໝາກຂີ້ຫຼັງອັກເສບ ກໍເລີຍຕັດສິນໃຈໄປເຂົ້າໄຮ່ເສຍຫຍ້າຊ່ອຍເມຍເນາະ. ຖ້າວ່າເຮົາໄປປ່າກໍໜ້າຊິບໍ່ໄດ້ທຸກຄົນ ເພາະວ່າເຈັບຫຼາຍ ອາການເຈັບໜັກທຸກຄົນ. ກຳລັງຍ່າງໄປເສຍຫຍ້ານີ້ແຫຼະ ເສຍແຕ່ແຄມພາກພຸ້ນ. ໂອ້ ຢູ່ລຸ່ມກໍມີຊາວບ້ານ. ເຮົາເສຍຫຍ້າມື້ນີ້ກໍຄືຂອບເຂດນີ້ຮົກຂະໜາດເລີຍທຸກຄົນເອີຍ. ປາ ກໍເຂົ້າຂຶ້ນດີຢູ່ທຸກຄົນ. ນີ້ ງາມດີທຸກຄົນປີນີ້. ໂອ້ ໜໍ່ຄາ ເອົາເລີຍ ໄດ້ເຈັດແປດໜໍ່ຫັ້ນເດ້ ໂລກໂຕນັ້ນອີກ ຢູ່ກາງໄຮ່. ພໍດີ 11 ໂມງ. ນີ້ ຂອບເຂດເທິງເຮົາເສຍແລ້ວ ເຮົາເສຍໄດ້ມື້ນີ້ກະໄດ້ຫຼາຍເຕີບທຸກຄົນເອີຍ. ບໍລິເວນນີ້ແຫຼະ ເຮົາເສຍເມື່ອກີ້. ບໍລິເວນເຮົາເສຍເມື່ອກີ້ກະນີ້ ໄດ້ຫຼາຍເຕີບພີ່ນ້ອງເອີຍ. ຕອນນີ້ຂ້ອຍກະຊິອອກຫາກິນເພື່ອອາຫານທ່ຽງເນາະ. ຕອນນີ້ກະ 11 ໂມງແລ້ວ. ຍ່າງອອກໄປຫາກິນທຸກຄົນ. ຕອນທ່ຽງໆນີ້ບໍ່ໜ້າຈະໄດ້ຂອງກິນ ເຮົາລອງໄປເບິ່ງ. ເຮົາອອກຫາກິນກໍບໍ່ໄດ້ຫຍັງທຸກຄົນເອີຍ ບໍ່ໄດ້ເຈີຮອດນົກຮອດໜູທຸກຄົນ. ເມື່ອກີ້ເຮົາເລາະປ່າແຖວນີ້ ບໍ່ໄດ້ເຈີຮອດນົກຮອດໜູທຸກຄົນເອີຍ. ເມືອແກງຜັກກິນຢູ່ຖຽງໄຮ່ນີ້ລະ. ໂອ້ ເມຍຍັງຢູ່ກາງໄຮ່ ຂ້ອຍໄປອອກກິນ ຫາຂອງກິນໃຫ້ເມຍຍັງບໍ່ໄດ້. ເມືອຕົ້ມອັນ ໝາກເຂືອຄືເກົ່າທຸກຄົນເອີຍ. ບັ້ງໄຟພີ່ນ້ອງເອີຍ ຕົ້ມຜັກ. ສຳລັບອາຫານທ່ຽງເຮົາວັນນີ້ກໍຄື ນີ້ແຫຼະ ໝາກເຂືອ ຊິແກງໃຫ້ເມຍກິນ. ເມຍຍັງເຮັດວຽກຢູ່. ມາວາງຜັກທຸກຄົນເອີຍ ຜັກ ຫຼືວ່າໝາກເຂືອ ມີເຫັດນຳ ເພາະວ່າຍາມນີ້ເຫັດບໍ່ຄ່ອຍຫຼາຍປານໃດ. ໂອ້ ສຸກຮຽບຮ້ອຍ. ອາຫານບ້ານນອກບ້ານນາພີ່ນ້ອງເອີຍ ບໍ່ແຊບກໍຕ້ອງໄດ້ແຊບ. ໂອ້ໂຫ ໃສ່ເກືອ ຜົງຊູລົດຮຽບຮ້ອຍ ຫອມ ສະໄຕບ້ານໆ ພີ່ນ້ອງເອີຍ. ນີ້ ໃສ່ເຄື່ອງຫອມຄົບແລ້ວ ແລ້ວກໍປົກ. ສຸກແລ້ວພໍ່ແມ່ພີ່ນ້ອງ. ນີ້ ມາເດີ ມາເດີ ພີ່ນ້ອງເອີຍ ກິນເຂົ້ານຳກັນ. ມາ ມາ ພໍ່ແມ່ພີ່ນ້ອງ ກິນແກງໝາກເຂືອ. ອອກໄປຫາກິນກໍບໍ່ໄດ້ພໍໂຕທຸກຄົນ. ຕາຍ. ຮະ. ແຊບບໍ່? ແຊບ ແຊບຄັກ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະເຮົາຊິຈົບລົງຢູ່ນີ້ເລີຍເນາະ ເພາະວ່າຕອນນີ້ເຮົາກິນເຂົ້າກິນນ້ຳສຳເລັດຮຽບຮ້ອຍ. ຕອນແລງເຮົາກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າຫຼັງຈາກກິນເຂົ້າແລ້ວ ແລ້ວກໍຍັງຊິໄປເສຍຕໍ່ ເພາະວ່າຫຍ້າໄຮ່ຍັງບໍ່ທັນແລ້ວທຸກຄົນ. ຕ້ອງຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເບືອງຕະຫຼອດເນາະ ແລະກະຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເບືອງເຮັດຄລິບຕໍ່ໆໄປ. ຂໍຂອບໃຈ.